ຍ ໝຸ່ນເບິດເລີຍ. ໃສ ເວົ້າໄປເລີຍ. ໂອ້ຍ ງາມບໍ່ງາມພຸ້ນ ງາມໆມັນ. ໂອ້ຍ ພີ່ນ້ອງເອີຍ ຫັ້ນ ງາມໆ ນີ້ ງາມໆ ເອົາຈົນໄດ້ ຊຽນເພິ່ນນີ້. ສາຍຫາກິນເລາະປ່າເລາະເຂົານີ້ ຄັນເຫັນແຍະເຂົ້າຖ້ຳແລ້ວ ບໍ່ໄດ້ບໍ່ໜີເດ້ພວກນີ້. ເອົາເປັນກອບ ຫັກເອົາໃໝ່ໆ ກໍໄດ້ມັນຍາວ. ມາລຸ້ນນຳກັນພີ່ນ້ອງ. ເອົາ ນີ້ມັນກໍຕູດອອກ ຕູດອອກ ຕູດອອກ ຈະໄດ້ມັນດຶງ ມັນຂາດທາງຫາງ. ວິທີການຂອງເພິ່ນເນາະ ບໍ່ໄດ້ບໍ່ຍອມ. ມາ ອັນນີ້ນະ ມັນກໍອອກ ເບິ່ງວ່າ ນັ່ງຕະໝອບຕອບຄາໃສ່ຄັກນີ້. ເດັດກໍຈົນກໍບໍ່ຢາກເຂົ້າ ທີ່ສຸດ. ຫັກອອກໜ້າໃໝ່ ໂອ້ຍ. ຕ້ອງໃຊ້ໄຟສ່ອງເນາະ ແຍະເຂົ້າຖ້ຳນີ້ເພິ່ນບໍ່ໄດ້ຍອມເດ້ນີ້. ຈະໄດ້ມີມັນຢູ່ ເອົາໃຫ້ໄດ້ເພິ່ນວ່າ. ພໍ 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 ພໍ. ຄັນບໍ່ໄດ້ເພິ່ນບໍ່ຍອມ. ຂາດຕົວໃດນີ້ນະ. ໃຊ້ຄວາມອຶດເປັນພິເສດ. ໄປເບິ່ງນຳກັນ ລຸ້ນນຳກັນວ່າຊິໄດ້ຫຼືບໍ່. ຫຼຸດອີກແລ້ວ. ໂອ້ຍ ບໍ່ຊົງຊິໄດ້ດອກ. ທີມງານນັກລ່າບໍ່ເຄີຍພາດນະ. ເປັດນ້ອຍຫຼືເປັດໃຫຍ່? ຈັດໄປພີ່ນ້ອງ ຈັດໄປ. ເປັດນ້ອຍກໍດີກວ່າ. ຊົມນຳກັນ. ຄັນເວົ້າເລື່ອງຫາກິນນີ້ ແຍະຊິຢູ່ຊ່ວງໃດແຈໃດ ສອງຄົນເພິ່ນເອົາໃຫ້ລຽບ. ວິທີເອົາແຍະ ເຂົ້າຖ້ຳກໍເອົາຈົນໄດ້ ບໍ່ໄດ້ບໍ່ຍອມເພິ່ນວ່າ. ລຸ້ນນຳກັນພີ່ນ້ອງ ຊິໄດ້ຫຼືບໍ່? ມັນກໍເປັນຕາຊິໄດ້ຢູ່ບໍ່ເດ້ລະບາດ. ເອົາຄັກໆໃດ ໃຫ້ມັນໄດ້ໃດ. ໄອ້ເຈ້ ບໍ່ເຫັນໂຕແຍະ ມັນເປັນຄຸບລົງ. ກຶ່ງລົງໄປຍັງຫີນນີ້ ມັນຍາກຫຼາຍກໍໄດ້. ໂທ້ ຊິກຶ່ງໄດ້. ປາຕາຍຄືກັນນີ້. ສ່ອງເບິ່ງທາງ ບໍ່ໄດ້ຊ້ຳບໍ່ຫັ້ນ. ແນ່ ບໍ່ໄດ້ກໍຊິໄດ້ຍົກເລີກເດ້ຊັ້ນແນ່ນີ້. ເຫັນຢູ່ແບບໆ ເຫັນແຕ່ຫົວມັນນີ້. ເຫັນຫົວເກົ່າໂລດ. ໂອ້ ຍັງບໍ່ຍອມອີກວະ. ຂອງແທ້ມັນກໍໄດ້ເຮັດ ຊິເປັນຫຍັງເນາະ. ອັນນີ້ສ່ຳນີ້ບໍ່ໄດ້ ຕຽມຄຸບ ຕຽມຄຸບ ຊິທັງມັນອອກເລີຍ. ທັງອອກທາງໃດ ຊິຄຸບຈະໄດ້ເປັນ. ບໍ່ຊົງຊິໄດ້ດອກ ເບິ່ງຄັກລະ. ໂອ້ຍ ກໍຖືງາມ ມັນເປັນດຶກ ກໍຖື ບອກໃຫ້ກິ້ວ ກິ້ວ ກິ້ວຈະໄດ້ ໄດ້ບໍ່? ບໍ່ໄດ້ເຊົາ. ກໍຈະກະໝຸນຫຍັງ ບໍ່ໄດ້ຊ້ຳ. ເຫັນບໍ່ລະ? ເຫັນຂ້າງລ່າງຫັ້ນນະ. ບໍ່ເຫັນໂຕມັນເລີຍ. ປະ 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 ໄປ ໄປ ໄປ. ເຫັນບໍ່ລະ? ຄ່ອຍໆໄດ໋. ອັນນີ້ກໍຖືຢູ່ ແຕ່ມັນຊິບໍ່ອອກ. ມັນຊິອອກທາງໃດ? ຮູນ້ອຍໆ. ໄວ້ແລ້ວບໍ່? ທັງແລ້ວນະ. ໄວ້ແລ້ວ ໄວ້ ໄວ້ຫຍັງກໍຕາມມັນ ບໍ່ຄ່ອຍເຫັນຕາມ. ແຮງໝຸນເຂົ້າເກີນ. ຍົກເລີກ ຍົກເລີກ. ນີ້ເດ້ ເຫັນໂຕມັນ. ເຫັນຢູ່ ມັນເຫັນພໍລາງໆ. ບໍ່ ລາງໆ ເຫັນຈະໆໂລດ. ມາພີ້ ມາສ່ອງ. ໄດ້ລະ ດຶງມາບາດນີ້. ໂອ້ຍ ໝຸ່ນເບິດເລີຍ. ໃສ ເວົ້າໄປເລີຍ. ໂອ້ຍ ງາມບໍ່ງາມພຸ້ນ ງາມໆມັນ. ໂອ້ຍ ພີ່ນ້ອງເອີຍ ຫັ້ນ ງາມໆ. ນີ້ ເອົາຈົນໄດ້ ຊຽນເພິ່ນນີ້.